ຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ມື້ນີ້ຫົວຂໍ້ທີ່ເຮົາສົນທະນາທຳມື້ນີ້ກ່ຽວກັບສ່ວນປະກອບຂອງຮ່າງກາຍ. ໃນເທບທີ່ແລ້ວເຮົາໄດ້ສົນທະນາກ່ຽວກັບທາດດິນ, ແຕ່ມື້ນີ້ເຮົາຈະມາລົງເລິກກ່ຽວກັບທາດນ້ຳ. ມື້ນີ້ເຮົາຢູ່ກັບແມ່ຄູນດີ ຈັນທະຈັກ. ສະບາຍດີແມ່. ໂດຍ ສະບາຍດີ. ມາພົບກັນອີກແລ້ວ. ໂດຍ. ເຮົາ ຄືທິບທີ່ແລ້ວເຮົາໄດ້ລົງເລິກກ່ຽວກັບທາດດິນເນາະ. ໂດຍ. ແຕ່ທິບນີ້ຢາກໃຫ້ແມ່ເວົ້າກ່ຽວກັບທາດນ້ຳ ໂດຍ ໃນສ່ວນປະກອບຂອງຮ່າງກາຍເຮົາເຈົ້າ. ໂດຍ ໂດຍ. ຖ້າຈະເວົ້າທາດນ້ຳນີ້ກໍຖືວ່າເປັນທາດທີ່ສຳຄັນເນາະ ເພາະວ່າຢູ່ໃນຮ່າງກາຍຂອງເຮົານີ້ນະ ຖ້າຕາມຫຼັກຂອງວິທະຍາສາດເພິ່ນກໍວ່າ ມີສ່ວນປະກອບຂອງນ້ຳຢູ່ປະມານ 70 ເປີເຊັນ. ໂອ້ ໂດຍ. ເພາະວ່າຢູ່ໃນທຸກພາກສ່ວນຂອງຮ່າງກາຍເຮົານີ້ ມັນຈະມີນ້ຳປະກອບຢູ່ເນາະ. ສະນັ້ນນ້ຳນີ້ ຕາມ ຄັນທີ່ວ່າເລີຍ ຕາມພະສູດເນາະ ເພິ່ນຈະເອີ້ນອາໂປທາດ. ໂດຍ. ອາໂປທາດຄືທາດນ້ຳ. ທາດນ້ຳນີ້ມີລັກສະນະເກາະກັນເປັນກຸ່ມ. ໂອ້ ເປັນ ໂດຍ ໂຕທີ່ອາບເອີບຊາບຊຶມໄປທຸກບ່ອນໃນຮ່າງກາຍເຮົານີ້ແຫຼະ. ໂດຍ. ມັນເປັນສິ່ງທີ່ບໍ່ຊົງຕົວ ບໍ່ມີຮູບຮ່າງລັກສະນະ ເຮົາເອົາໄປໄວ້ໃສມັນກໍຢູ່ໃນຕາມສິ່ງທີ່ບັນຈຸຫັ້ນແຫຼະ. ອໍ ຄືສົມມຸດເອົາໄປ ໂດຍ ໄວ້ຈອກ ມັນກໍຢູ່ໃນຈອກ. ໂດຍ. ເອົາໄປໄວ້ແກ້ວກໍເປັນແກ້ວເນາະ. ສະນັ້ນນະ ບໍ່ເປັນຮູບຮ່າງຄົງໂຕໂດຍສະເພາະ. ໂດຍ. ແລ້ວຖ້າວ່າອາການທີ່ມັນສະແດງຢູ່ໃນຮ່າງກາຍຂອງເຮົານີ້ນະ ຈະມີຫຼາຍ ໂດຍ ຫຼາຍອາການ ເພາະວ່າຢູ່ໃນສ່ວນປະກອບຂອງຮ່າງກາຍເຮົານີ້ນະ ຄື 12 ອາການ. ໂດຍ. ແລ້ວມັນ 12 ອາການນີ້ ມີສ່ວນສຳຄັນແນວໃດແດ່? ໂດຍ ສຳຄັນຫຼາຍ ສຳຄັນຫຼາຍ ເພາະວ່າຖ້າຄົນເຮົາຂາດນ້ຳນີ້ນະ ມັນຈະເຮັດໃຫ້ເກີດມີພະຍາດໄວ. ໂອ້ ໂດຍ. ຊຶ່ງຖ້າວ່າຫາກຄົນເຮົາບໍ່ໄດ້ກິນນ້ຳຊື່ໆນີ້ນະ ກິນນ້ຳບໍ່ພໍຊະ ກິນນ້ຳບໍ່ພໍ ກໍເຮັດໃຫ້ເລືອດເຮົາຂຸ້ນ. ໂອ້ ໂດຍ. ຄັນເລືອດຂຸ້ນ ເລືອດແລ່ນບໍ່ສະດວກ ແລ້ວມັນກໍເຮັດໃຫ້ເກີດບັນຫາໄດ້ແລ້ວ. ໂດຍ. ຄືສະນັ້ນແຫຼະ ຢູ່ໃນພາກສ່ວນທີ່ເປັນນ້ຳນີ້ກໍມີຫຼາຍ ມີຫຼາຍພາກ ມີຫຼາຍອັນເນາະ. ຄືໜຶ່ງມານີ້ນະ ເພິ່ນເອີ້ນປິດຕັງ ປິດຕັງນີ້ນ້ຳບີ. ໂດຍ. ນ້ຳບີນີ້ສຳຄັນຫຼາຍ ສຳຄັນຕໍ່ຮ່າງກາຍເຮົາເນາະ. ແມ່ນ ເພາະວ່າຈະເປັນຕົວຊ່ວຍ ໂຕຊ່ວຍຍ່ອຍອາຫານ. ໂດຍ. ໂຕຊ່ວຍຍ່ອຍສິ່ງທີ່ເຮົາກິນໄປແລ້ວມັນເປັນອັນນະ ທີ່ມີໄຂມັນ ທີ່ມີສັງ ເພື່ອປ່ຽນໄປເປັນຮໍໂມນມາຮັບໃຊ້ຮ່າງກາຍຂອງເຮົາ. ໂດຍ. ສະນັ້ນຖ້າເຮົາບໍ່ມີນ້ຳບີ ຫຼືວ່າບີຢູ່ໃນຮ່າງກາຍຂອງເຮົານີ້ນະ ເກີດບັນຫາ. ໂດຍ. ມັນກໍຈະເຮັດໃຫ້ສຸຂະພາບຂອງເຮົາບໍ່ແຂງແຮງໂລດແຫຼະເນາະ. ຄືບີນີ້ ຄັນຊິເວົ້າແລ້ວມັນມີສອງພາກສ່ວນ ຄືເພິ່ນເອີ້ນນະ ພັດທະກັບອະພັດທະ. ພັດທະນີ້ເພິ່ນເອີ້ນບີໃນຝັກ ບີໃນຝັກນີ້ບີຢູ່ໃນຖົງນ້ຳບີຫັ້ນແຫຼະ. ໂດຍ ໂດຍ. ແຕ່ວ່າບີຢູ່ໃນຖົງນ້ຳບີຫາກມີບັນຫາຍາມໃດ ແນ່ນອນລະ ກໍຈະເຮັດໃຫ້ເກີດມີອາການເນາະ. ຖ້າວ່າອາການນີ້ນະ ມັນຈະເປັນອາການຄຸ້ມຄັ່ງ ມີອາການແບບປະສາດຫຼອນນະ ຫງຸດຫງິດ ເປັນທາງຈິດ ແບບຈັ່ງໃດນີ້ ທາງຈິດ ໄປທາງຈິດເນາະ. ແມ່ນ ຕົວນີ້ຖືວ່າເປັນອາການທີ່ວ່າບີຢູ່ໃນຖົງນ້ຳບີບໍ່ສົມບູນ ໂອ້ ເນາະ ໂດຍ ບໍ່ສົມບູນ ມັນເຮັດໃຫ້ເກີດອາການແບບນີ້. ແລ້ວຫຼັງຈາກນັ້ນຖ້າວ່າເປັນບີທີ່ຢູ່ນອກຖົງນ້ຳບີ. ໂດຍ. ມັນກໍຈະໄປເພື່ອໄປຊ່ວຍຍ່ອຍອາຫານຫັ້ນແຫຼະ ແລ້ວມັນອອກໄປຢູ່ນຳທໍ່ຕັບ ຫຼືວ່າອອກໄປຢູ່ນຳລຳໄສ້ນ້ອຍ. ໂດຍ. ມັນອອກໄປຫາລຳໄສ້ນ້ອຍເພື່ອໄປຊ່ວຍຍ່ອຍ. ສະນັ້ນຖ້າບີສ່ວນນີ້ຫັ້ນນະ ມີ ເພິ່ນເອີ້ນພິການນະ ບໍ່ດີນະ. ໂດຍ. ມັນກໍຈະເຮັດໃຫ້ປວດຫົວ ອໍ ເປັນໄຂ້ ສະທ້ານຮ້ອນ ສະທ້ານໜາວເດ້ ໂຕເຫຼືອງ ໂອ້ ຕາເຫຼືອງ. ໂດຍ ໂດຍ. ສະນັ້ນເຄີຍເຫັນຄົນເນາະ ທີ່ວ່າເປັນຕາເຫຼືອງ ຫຼືວ່າເປັນໂຕສີເຫຼືອງໆ ແມ່ນເປັນກ່ຽວກັບທາດນ້ຳນີ້ເນາະ. ມີບັນຫາເລື່ອງບີ. ໂອ້ ມີບັນຫາເລື່ອງບີເນາະ ແລ້ວກໍເຮັດໃຫ້ຍ່ຽວກໍເຫຼືອງ ປັດສະວະນະເຫຼືອງເນາະ. ອັນນີ້ເປັນອາການຂອງບີ ເພິ່ນເອີ້ນປິດຕັງເນາະ. ໂດຍ. ແລະອັນທີສອງແມ່ນຫຍັງ? ເສມຫັງ. ເສມຫັງນີ້ແມ່ນຂີ້ກະເທີເນາະ. ໂດຍ. ຂີ້ກະເທີເປັນສ່ວນ ນີ້ມັນມີສາມສ່ວນ ຂີ້ກະເທີນີ້ນະ ເພິ່ນເອີ້ນສໍເສມຫະ ອຸລະເສມຫະ ແລ້ວກະຂູດເສມຫະ. ໂຕນີ້ຈະເຮັດໃຫ້ມີບັນຫາຢູ່ຫຼາຍບ່ອນເນາະ. ໂດຍ. ຄັນວ່າສໍເສມຫະນີ້ກໍແມ່ນຂີ້ກະເທີຢູ່ແຖວລຳຄໍ ຢູ່ແຖວອັນນ່າ ທາງຫາຍໃຈເຮົາໃກ້ໆນີ້ເນາະ. ແລະຖ້າເປັນອຸລະເສມຫະກໍຈະເປັນເສມຫະທີ່ຈັບຢູ່ນຳໃກ້ໆພວກຫົວໃຈ ພວກເຮັດໃຫ້ຈຸກ. ໂດຍ. ເຮັດໃຫ້ມີບັນຫາ. ຖ້າວ່າມັນບັນຫາເລື່ອງອັນນ່າ ຈານ ອັນນ່າ ສໍເສມຫະນີ້ນະ ຈະມັກເປັນໄອ ຈະມັກເປັນຫວັດ ຈະມັກຕິດຄໍເຮົານີ້ແຫຼະ ຄໍແຫ້ງເນາະ. ແຕ່ວ່າຖ້າມັນເປັນອຸລະເສມຫະຫັ້ນນະ ມັນຢູ່ໃນໃກ້ໆຫົວໃຈນີ້ນະ ມັນຈະເປັນພວກຜອມ ຈ່ອຍ. ໂດຍ. ເຫຼືອງ ແລ້ວກໍແສບຄໍ ແສບເອິກນະ. ອໍ ພວກນີ້ນະ. ແລ້ວອັນນ່າ ບັດຂູດເສມຫະ ມັນຈະມີບັນຫາຢູ່ນຳພວກລຳໄສ້. ອໍ ລຳໄສ້ໃຫຍ່ ພວກທີ່ຖ່າຍຍາກ ພວກທີ່ມັກເປັນລິດສີດວງ. ໂອ້ ໂດຍ. ໂຕນັ້ນນະ ນັ້ນກ່ຽວກັບເລື່ອງເສມຫະທີ່ເປັນຂູດເສມຫະເນາະ. ໂດຍ. ບັດນີ້ໂຕອັນນ່າທີສາມ ໂຕທີສາມນີ້ແມ່ນບົບໂພ ໜອງ ຫຼືວ່ານ້ຳເຫຼືອງ. ນ້ຳເຫຼືອງນີ້ມັນມີຢູ່ໃສ? ເວລາທີ່ພວກເຮົາເປັນບາດເປັນແຜ ເປັນ ເປັນຕຸ່ມເປັນຫຍັງ. ແມ່ນນະເນາະ. ນ້ຳເຫຼືອງກໍຈະອອກມາ ມາຊ່ວຍປົວນະ ມາຊ່ວຍປົວ. ແລ້ວຖ້າວ່າຫາກມັນມີບັນຫາ ມັນເກີດອີ່ສັງເກາະ ພິການຫັ້ນນະ ເພິ່ນເອີ້ນມັນບໍ່ປົກກະຕິ. ໂດຍ. ມັນກໍຈະເຮັດໃຫ້ມີອາການເບື່ອອາຫານ ຈ່ອຍຜອມເດ້ ແລ້ວກໍເຮັດໃຫ້ເບິ່ງແລ້ວບໍ່ສົມບູນນະ. ໂດຍ. ນີ້ແຫຼະ ເພິ່ນວ່ານ້ຳເຫຼືອງບໍ່ດີ. ອໍ ຕໍ່ຕ້ານກັບພະຍາດກໍບໍ່ໄດ້ ພວກນີ້ນະເນາະ. ເຮັດໃຫ້ສຸຂະພາບເຮົາບໍ່ແຂງແຮງ. ແມ່ນເນາະ ແມ່ນ ແມ່ນ. ຄືພວກນີ້ນີ້ເປັນໂຕສຳຄັນ ຊ່ວຍຕໍ່ຕ້ານກັບພະຍາດ ກັບໄວຣັສ ກັບອີ່ສັງທີ່ມັນຈະເຂົ້າມາລົບກວນເຮົາເນາະ. ບັດນີ້ໂຕທີສີ່ແມ່ນຫຍັງ? ແມ່ນໂລຫິດຕັງ ແມ່ນເລືອດເຮົານີ້ແຫຼະ. ເລືອດເຮົານີ້ມີຢູ່ໃນທົ່ວຮ່າງກາຍ. ຖ້າວ່າເລືອດເຮົາໄປລ້ຽງຮ່າງກາຍເຮົາບໍ່ໄດ້ສ່ວນໃດ ກໍເຮັດໃຫ້ມີບັນຫາ. ໂດຍ. ມີບັນຫາ. ຖ້າວ່າມັນເລືອດຫາກເປັນພິການ ຫຼືວ່າເລືອດເຮົາບໍ່ປົກກະຕິ. ໂດຍ. ມັນກໍຈະມີອາການເປັນໄຂ້ເນາະ ເປັນໄຂ້ ແລ້ວກໍພັງເຟີ້ ເຟີ້ແລ້ວພຳເພີຫັ້ນນະ. ພຳເພີ ແບບພຳເພີ ຈັ່ງໃດເນາະ. ແມ່ນແຫຼະ ແລ້ວກໍປັດສະວະຈະແດງເປັນຜືດ. ໂອ້ ຕາມຜິວໜັງ ມີປານດຳປານແດງ ຄືວ່າ. ໂດຍ ໂດຍ ນັ້ນນະ ເລືອດບໍ່ດີ. ເລືອດບໍ່ດີເນາະ. ເລືອດບໍ່ດີນີ້. ບັດນີ້ໂຕທີຫ້າແມ່ນຫຍັງ? ອັນນີ້ແມ່ນເສໂທ. ທີຫ້າແມ່ນເສໂທ ແມ່ນ ເສໂທ ນ້ຳເຫື່ອ ນ້ຳເຫື່ອ. ເວລາທີ່ເຮົາເຫື່ອອອກດີ ເພິ່ນວ່າ ໂອ້ຍ ມີເຫື່ອມີແຮງ ແມ່ນບໍ່? ໂດຍ. ແຕ່ວ່າຖ້າວ່າເວລາໃດເຮົາອາການບໍ່ດີນະ ມັນຈະບໍ່ມີເຫື່ອແບບເຮັດຄືຄົນບໍ່ມີ ບໍ່ມີເຫື່ອມີແຮງ. ແມ່ນແຫຼະ ແບບມັນເປັນມະລອງຈອງຈ້ອຍ ເຫື່ອແຮງກໍບໍ່ມີຈັ່ງຊີ້ນະ. ໂດຍ. ນີ້ແຫຼະ ແລ້ວບັດນີ້ອາການນະ ຖ້າວ່າມັນຫາກ ເພິ່ນເອີ້ນພິການເນາະ. ໂດຍ. ໂຕນີ້ນະ ມັນຈະເຮັດໃຫ້ເກີດອາການສະວິງສະຫວາຍ ສະວິງສະຫວາຍແບບບໍ່ກະສັບກະເສງແຫຼະ. ໂດຍ. ແລ້ວກະເຮັດໃຫ້ໂຕເຢັນ. ໂອ້ ໂຕເຢັນເນາະ ອັນນີ້ນະ. ບັດນີ້ກະສຸຂະພາບກະບໍ່ດີລະເນາະ. ບັດນີ້ໂຕອັນທີຫົກແມ່ນຫຍັງ? ເມໂທ. ເມໂທນີ້ແມ່ນມັນຂົ້ນ. ມັນຂົ້ນນີ້ມັນຢູ່ໃສ? ມັນຢູ່ ທຸກບ່ອນຢູ່ໃນຮ່າງກາຍນີ້ແຫຼະ. ມັນມີທຸກບ່ອນຢູ່ໃນຮ່າງກາຍຂອງເຮົາ. ແມ່ນ ແຕ່ວ່າສຳຄັນນີ້ ມັນມັກມາຈັບຢູ່ທ້ອງນີ້. ອໍ ຜູ້ຊາຍນີ້ຄືຖືພານະ. ເອີ ໄຄ ຄືຜູ້ຊາຍຖືພາບໍ່ເກີດລູກນັ້ນແຫຼະ. ນັ້ນເປັນມັນຂົ້ນເນາະ. ມັນຂົ້ນ ມັນຂົ້ນ. ອາການນີ້ມັນກໍຈະເປັນແບບ ອັນນ່າ ເຮັດໃຫ້ມີ ຖ້າວ່າມັນມັນຂົ້ນ ມັນພິການຫັ້ນນະ. ໂດຍ ມັນກໍຈະມັກເປັນ ອັນນ່າ ຜືດ ເປັນແຜ ເປັນວົງຢູ່ໃນຜິວໜັງເຮົາຫັ້ນນະ. ມັນເຮັດໃຫ້ເຮົາມີອາການປວດແສບ ປວດຮ້ອນ ຜິວໜັງ ນ້ຳເຫຼືອງຊຶມ ໂດຍ ແບບຈັ່ງຊີ້ແຫຼະ. ອັນນີ້ມັນເປັນອາການ ອັນນ່າ ກ່ຽວກັບມັນຂຸ້ນ. ມັນຂຸ້ນທີ່ມັນຈັບຢູ່ນຳຮ່າງກາຍຕ່າງໆ. ບັດນີ້ແລ້ວກໍຫຼັງຈາກຕົວນັ້ນກໍຕົວທີເຈັດກໍແມ່ນອັດສຸ ອັດສຸນີ້ແມ່ນນ້ຳຕາ. ອັດສຸ ນ້ຳຕາ. ນ້ຳຕາທີ່ມັນໄຫຼອອກມາຈາກຕາເຮົານີ້ແຫຼະ. ແຕ່ວ່າຕົວນີ້ນີ້ມັນດີບໍ່? ມັນກໍດີ ເພາະວ່າຖ້າວ່າອາການມັນດີ ມັນຈະມາລ້ຽງຕາເຮົາໃຫ້ຕາເຮົາແຂງແຮງນະ. ໃຫ້ຕາແຂງແຮງ. ແຕ່ວ່າເວລາໃດນ້ຳຕາມີບັນຫາເນາະ ມັນກໍຈະເຮັດໃຫ້ມີອາການນ້ຳຕາໄຫຼ ນ້ຳຕາຊຶມ ຕາຝ້າ ເປັນໂລກກ່ຽວກັບຕາທັງຫຼາຍ ຕາຕ້ອ ຕາມົວ ຕາຟາງແຖວນັ້ນແຫຼະ. ອັນນີ້ກໍເປັນກ່ຽວກັບເລື່ອງ ອັນນ່າ ນ້ຳຕາ. ບັດນີ້ ອັນນ່າ ໂຕຕໍ່ໄປແມ່ນໂຕທີແປດເນາະ. ໂດຍ ເປັນໂຕທີແປດນີ້ເວົ້າ ວັດສາ ກ່ຽວກັບເລື່ອງນ້ຳມັນແຫຼວ. ບັດນີ້ນະ ເມື່ອກີ້ເຮົາເວົ້ານ້ຳມັນຂຸ້ນ ນ້ຳມັນຂຸ້ນ ກ່ອນ ນ້ຳມັນແຫຼວຢູ່ໃນຮ່າງກາຍເຮົານີ້. ແມ່ນ ມັນກໍຊຶມອອກມານຳຮູຂຸມຂົນ. ບາງຄົນນີ້ມັກໜ້າມັນນັ້ນແຫຼະ. ໂອ້ ອັນນີ້ມັນຊຶມອອກມານີ້ ຖືວ່າຄ້າຍໆກັບວ່າ ອັນນີ້ເຮັດໃຫ້ມີອາການ ຖ້າວ່າມັນມີອາການ ມັນບໍ່ປົກກະຕິຫັ້ນນະ. ໂດຍ ມັນກໍຈະເຮັດໃຫ້ເຮົານີ້ຕາເຫຼືອງ ເຮັດໃຫ້ຕາເຫຼືອງ ໂຕເຫຼືອງນະ. ມັນແບບວ່າ ເວລາທີ່ນ້ຳມັນເຮົາ ເວລາບາງຄົນນີ້ມັກແບບມີນ້ຳມັນຕະຫຼອດຊຶມຢູ່ໃນອັນນີ້ນະ ຄ້າຍໆກັບເບິ່ງຄືເຫື່ອ ແຕ່ ໂອ້ ໂດຍ ມັນເນາະ ມັນແຫຼວເພິ່ນເອີ້ນນະ. ແລ້ວໂຕທີອັນເກົ້າ ໂຕທີເກົ້ານີ້ແມ່ນເຂໂລ ນ້ຳລາຍ ນ້ຳລາຍໃນປາກເຮົານີ້. ໂດຍ ເນາະ ນະ ໂຕນີ້ນີ້ ຖ້າມັນຜິດປົກກະຕິ ຫຼືວ່າມັນພິການນະ ມັນກໍຈະມັກມີອາການເຈັບຄໍ ມີເມັດ ມີຝືດຢູ່ນຳຄໍເຮົານີ້ ແລະ ຢູ່ກົກລີ້ນນີ້ ເຮັດໃຫ້ເຮົາກິນເຂົ້າຍາກ ແມ່ນບໍ່? ຄືເຮົາກືນນ້ຳລາຍນີ້ ມັນມີອາການເຈັບຫັ້ນຄໍເນາະ. ແມ່ນ ແມ່ນ ນີ້ແຫຼະ ຖ້າວ່ານ້ຳລາຍເຮົາມີລະບົບດີເນາະ. ໂດຍ ມັນກໍຈະມາຊ່ວຍເຮົາໃນເວລາເຮົາຫຍ້ຳເຂົ້າ. ບາງຄົນນີ້ກິນອາຫານນີ້ນະ ຟ້າວໂພດນະ ຫຍ້ຳສອງສາມຄຳໜຶ່ງກືນລະ ນ້ຳລາຍບໍ່ທັນໄດ້ອອກມາຊ່ວຍ ມັນມາຊ່ວຍຍ່ອຍເນາະ. ຖ້າວ່າເຮົາຫາກ ອັນນ່າ ເຮັດປະຕິບັດຕາມທີ່ວ່າໃຫ້ຮ່າງກາຍເຮົາ ນ້ຳລາຍເຮົາມີລະບົບດີ ແຂງແຮງດີ ມາຊ່ວຍຍ່ອຍອາຫານ ເຮົາກໍຈະແຂງແຮງ. ໂດຍ ເນາະ. ແລ້ວບັດນີ້ໂຕທີ 10 ສັງຄານິກາ ເພິ່ນເອີ້ນນະ ແຕ່ອັນນີ້ເພິ່ນ ອັນພາສາເຮົາລະເອີ້ນນ້ຳມູກ. ນ້ຳມູກ ໂອ້ ນ້ຳມູກ ມີ ອັນນ່າ ຢູ່ນຳດັງນີ້ແຫຼະ ບາງເວລາເຮົາເປັນຫວັດ ມັນກໍຈະຊຶມລົງຄໍ. ຫວັດລົງ ຄືຫວັດລົງຄໍ. ຫວັດລົງຄໍ ປາກດັງໆເນາະ. ເວລາມັນພິການ ຫຼືວ່າມັນຜິດປົກກະຕິນະ ມັນກໍຈະເຮັດໃຫ້ເຮົານີ້ປວດຫົວ ປວດຫົວ ມົວຕາ. ໂອ້ ເປັນຫວັດນີ້ເຫັນບໍ່ ຮູ້ສຶກ ເວລາເຮົາເປັນຫວັດ ເຮົາຈະຮູ້ສຶກໄດ້ດອກ ມູກມັນໄຫຼເນາະ. ອັນ ບັດນີ້ໂຕທີ 11 ໂຕທີ 11 ນີ້ແມ່ນ ອັນນ່າ ລະສິກາ ເປັນນ້ຳມັນໄຂຂໍ້. ນ້ຳມັນໄຂຂໍ້ນີ້ມັນຢູ່ນຳຂໍ້ຕ່າງໆ ຢູ່ໃນຮ່າງກາຍເຮົາ ໃນຮ່າງກາຍຂອງເຮົານີ້ເນາະ. ແມ່ນ ຖ້າວ່າເວລາເຮົາ ອັນ ມີບັນຫາກ່ຽວກັບເລື່ອງນ້ຳມັນໄຂຂໍ້ນະ ກໍຈະເຮັດໃຫ້ປວດເຈັບຕາມຂໍ້ຕາມກະດູກນະ ເພິ່ນເອີ້ນມັກເປັນປະດົງ. ໂອ້ ເປັນປະດົງ. ສະນັ້ນແຫຼະ ເວລາທີ່ເຮົາຮັກສາສຸຂະພາບຂອງເຮົານະ ເຮົາຕ້ອງໄດ້ຮັກສາຄວາມສົມດຸນຂອງນ້ຳເຮົາໃຫ້ດີຫັ້ນແຫຼະ. ໂດຍ ໂດຍ ເນາະ. ແລະ ໂຕສຸດທ້າຍ ສຸດທ້າຍແມ່ນມຸດຕັງ. ມຸດຕັງ ມຸດຕັງນີ້ແມ່ນກ່ຽວກັບປັດສະວະ. ໂອ້ ປັດສະວະຂອງເຮົານີ້ກໍມີຄວາມສຳຄັນເດ້ ມັນຈະ ເຮັດໃຫ້ພວກເຮົາ ເວລາເຮົາກິນນ້ຳລົງໄປເນາະ ໄຂ່ຫຼັງເຮົາກໍຈະກອງເອົາຂອງເສຍຫັ້ນອອກ ເອົາພິດອອກ ອອກທາງປັດສະວະນີ້ແຫຼະ. ແລ້ວຖ້າປັດສະວະເຮົາບໍ່ດີ ມັນກໍຈະເຮັດໃຫ້ ເຮົາຈະເຫັນເນາະ ປັດສະວະເຮົາເປັນສີແດງ ເປັນສີສົ້ມ ເປັນສີຂາວ ເປັນສີ ແລ້ວແຕ່ນະ ມັນຈົນກວ່າວ່າເປັນສີແດງ. ໂດຍ ອັນນັ້ນແຫຼະເຮັດໃຫ້ລະບົບປັດສະວະເຮົາບໍ່ດີ. ໂດຍ ໂອ້ ທ່ານຜູ້ຊົມ ທີ່ຜ່ານການສົນທະນາໄປແລ້ວນັ້ນເນາະ ກ່ຽວກັບທາດນ້ຳຢູ່ໃນຮ່າງກາຍຂອງເຮົາ ຖ້າວ່າເຮົາຮັກສາໄດ້ຄວາມສົມດຸນ ມັນຈະເປັນການດີຕໍ່ຮ່າງກາຍຂອງເຮົາ. ມື້ນີ້ຕ້ອງຂໍຂອບໃຈແມ່ຄູນດີຫຼາຍໆ. ໄດ້. ມາຮອດນີ້ໄປພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະຂ່າວພຸດທະສາສະໜາ.